ກ່ອນຄາຍສະບາຍດີພີ່ນ້ອງ, ມື້ນີ້ມາຕຶກເບັດອີກຄືເກົ່າ, ພັກຜ່ອນຢ່ອນຄາຍ ວັນພັກ ມາຫາຕຶກເບັດກິນເຂົ້າປ່າພີ່ນ້ອງ. ມື້ນີ້ສະພາບໝາຍມາຕຶກເບັດມື້ນີ້ເນາະ, ສະພາບໝາຍ ດຽວຈະສະພາບໝາຍໃຫ້ເບິ່ງເດີ. ນີ້ສະພາບໝາຍພີ່ນ້ອງ ຊິລົມໆຈັກໜ່ອຍ ເບິ່ງວ່າມັນຊິມີໂຕຢູ່ບໍ່. ມາຊຸດກ່ອນນີ້ຖືວ່າບໍ່ຜິດຫວັງ ແຕ່ເສຍດາຍມາຊຸດກ່ອນນີ້ບໍ່ໄດ້ວິດີໂອໃຫ້ພີ່ນ້ອງເບິ່ງ ບໍ່ໄດ້ຄລິບໃຫ້ພີ່ນ້ອງເບິ່ງເນາະ. ຖ່າຍຢູ່ຄັ້ງແນ່ ແຕ່ວ່າບໍ່ແລະ ກ້ອງບໍ່ຮູ້ວ່າເປັນຫຍັງ ເປັນໄຟຕາຍ ເປີດບໍ່ໄດ້ ເຮັດຫຍັງກໍບໍ່ໄດ້ເລີຍ. ລອງມາລຸ້ນນຳກັນພີ່ນ້ອງ ຊິເປັນແນວໃດ. ໂອເຄ ມາລຸ້ນນຳກັນເບິ່ງດູບາດນີ້. ແກງເຫຼື້ອມປາສູດ ເຫຍື່ອໃໝ່ ລອງເຫຍື່ອໃໝ່. ເອົ້າ ຄືເບົາແທ້. ໂອ້ຍ ພໍແລ້ວ ບໍ່ມາຈັກເທື່ອ. ມາສອງຄົນຄືເກົ່າມື້ນີ້ພີ່ນ້ອງເອີຍ, ທີມງານເກົ່າ. ເບິ່ງໃຜຊິໝານກ່ອນໃຜ. ມາຊຸດກ່ອນເພິ່ນໝານກ່ອນ. ຟອງມາແລ້ວ. ໂອ້ ມາແລ້ວທາງນັ້ນພຸ້ນ ມາແລ້ວ ມາແລ້ວ ທາງນັ້ນ ມາແລ້ວ ມາແລ້ວພຸ້ນ. ໃຫ້ຍົກຂຶ້ນແດ່ ຍົກຂຶ້ນເບິ່ງແດ່. ໂອ້ ເອົ້າ ມາແລ້ວເດ້ທາງນັ້ນ ມາແລ້ວເດ້ ຕົວໜຶ່ງແລ້ວ. ຕົວນີ້ມີໝູ່ຢູ່ດອກ ມັນຍັງມີໝູ່ຢູ່ນະ. ເຮົາຍັງເພິ່ນມາຈັກໂຕເລີຍ. ເບິ່ງບາດນີ້ ສູ້ເຂົາ ສູ້ເຂົາບາດນີ້. ມາແລ້ວ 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 ພີ່ນ້ອງ ມາແລ້ວ. ໂອ້ ຕົວໄຊນ້ອຍ ບໍ່ໃຫຍ່ຂະໜາດ ໄຊນ້ອຍກໍເອົາໄວ້ກ່ອນພີ່ນ້ອງເອີຍ. ປາສູດຢູ່ນີ້ມີແຕ່ປາສູດຂາວ ບໍ່ມີຈ້ຳ. ໂອ້ ມີຈ້ຳຢູ່ເດ້ ມີຢູ່ການຂາວປານໃດ. ໝານ ໝານ ໝານ. ກົ້ນແລ້ວບາດນີ້ ໄດ້ກົ້ນທາງນັ້ນ ທາງນັ້ນສອງແລ້ວທາງນັ້ນ. ມາແລ້ວ ໂອ້ຍ ໂດນແລ້ວ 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 ໂດນແລ້ວພີ່ນ້ອງ. ມາແລ້ວ ມາແລ້ວ ທັນແລ້ວບໍ່ ທັນແລ້ວບໍ່ ທັນແລ້ວບໍ່? ໂອ້ ໃສ່ສ່ຳໂຕທຳອິດຈາກຜູ້ໃດນີ້ເດ້. ທັນກັນແລ້ວ 3-3 ແລ້ວ ສາມເທົ່າແລ້ວເດີ. ຈະໄດ້ໂຕທີສອງ ຂ້ອຍຖ່າຍວິດີໂອບໍ່ໄດ້. ເປັນຫາດເອົາໄປໃສ່. ຕໍ່ ແຖວບ່ອນເບັດຕົກເລິກແນ່ ມັນເປັນຫາດເອົາໄປຮອດຕົ້ນໄມ້ຕົ້ນນັ້ນພຸ້ນ. ປາ ແຕ່ວ່າກໍພໍມີ. ໂດດແລ້ວ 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 ນີ້ ໂດນແລ້ວ ໂດນຈົນໄດ້ ນີ້ເນາະ. ໂດດແລ້ວ ມາແລ້ວ ນຳເລີຍເດີ ນຳເລີຍເດີ ແຊງເລີຍໄດ໋ ແຊງເລີຍໄດ໋. ໂອ້ຍ ຫຼຸດ ໂອ້ຍ. ໂອ້ ໂອ້ ໃຫຍ່ໂຕນີ້. ອ້າວ ມັນເຮັດ ໂອ້ຍ ເສຍດາຍເດ້ ມີແຕ່ມັນດຶງເຮົາ ເຮົາບໍ່ໄດ້ທັນໄດ້ດຶງມັນຊ້ຳ. ໂອ້ຍ ຈົນຕື່ນ. ເອີ ຕື່ນເລີຍມື້ກີ້ນີ້ນະ. ໂອ້ ມັນຖົກປັບໆເລີຍມື້ກີ້. ນຳໜ້າແລ້ວ ນຳແລ້ວ ແຊງຄິວ. ເອີ ໃໝ່ເດ້ ໂອ້. ທ່ານຜູ້ຊົມ ເຈັດແຕ້ມແລ້ວ ເຈັດແຕ້ມແລ້ວເດີທ່ານຜູ້ຊົມເດີ. ແຕ້ມລວມໄດ້ເຈັດແລ້ວ ແຕ້ມນ້ອຍແຕ່ກະໂອເຄຢູ່ ພໍດີທີມງານມາຮອດ. ທີມງານຄົວກິນນະ ພໍ່ຄົວ ຢ່າຈັກ ເອົາ ກົດໄລແດ່ພໍ່ຄົວເອີຍ ພໍ່ຄົວຍັງຄາມື. ອຍ. ໂອ້ ເອົາຂີ້ປາໄວ້ອັນນັ້ນບໍ່? ເນາະ ແຈ່ວຂີ້ປາ. ໂອ້ຍ ກ້ອຍ ກ້ອຍປາສູດພີ່ນ້ອງ. ແຄມນ້ຳເລີຍ ຄົວນີ້ສະບາຍໆ ຜັກສົດ. ທີມງານ ມາທາງໄກ. ມີເມນູຫຍັງແດ່? ນີ້ຍັງຂີ້ມັນນີ້ ເຮັດຈັ່ງໃດ? ເອົ້າ ຄືບໍ່ເອາະ? ມີໝໍ້. ອ້າວ ນັ້ນແຫຼະ ບໍ່ເອາະຂີ້ປາກ່ອນ. ກໍເຮັດຕົວະ. ອໍ ຄັນຕົວນັ້ນແລ້ວກໍເອົາອອກ ແລ້ວກໍຖອກຕົ້ມໃສ່. ໂອ້ຍ ຕົ້ມຕົວນັ້ນ ຕົ້ມຫຼືວ່າແກງ. ໂອ້ ໄຟ ໂອ້ ໂອ້ຍ ໃສ່ມັນຄົບໂລດ ໃຫ້ມັນຄົບ. ເອົາໄວ້ໃສ່ແຈ່ວນີ້ຕິ ເຜັດ ອີກ ອີກ ພໍ ພໍ. ປີ້ງກະດູກ. ໃສ່ໄປເລີຍ ເບິ່ງເນາະ ແລ້ວກໍກິນຫຼັງໃສ່. ເບິ່ງຂ້າງໜ້າຫັ້ນນະ. ສຸກແລ້ວ. ກິນເຂົ້າບາດນີ້ ເຂົ້າສາມັກຄີເດີບາດນີ້ເດີ. ກິນເຂົ້າຫຼືກິນເບຍສາມັກຄີ? ກິນເບຍ ກິນເຂົ້າແລ້ວ ກັນນີ້ແຫຼະ. ສຸດຍອດ ສຸດຍອດ ເຮັງເລີຍ ເຮັງເລີຍ. ເຮັງໆ ເຮັງໆ ບາດນີ້ ກ້ອຍປາ. ແມ່ນໆ ເທໃສ່ນຳກັນເລີຍໂລດ. ຕົວນັ້ນກໍເທເລີຍເນາະ. ໂອ້ ຈະມາກິນເຂົ້າຢູ່ບໍ່ເຊື່ອເຂົ້າບໍ່? ອ້າວ ໄປແລ້ວ ເວົ້າວ່າມີຄົນແລ້ວ. ອ້າວ ເຂົາບອກອ້າຍວັນວ່າຊື້ເຂົ້າມາພ້ອມເດີ ເພິ່ນວ່າ ເອີ ເພິ່ນວ່າ. ຢ່າ ບໍ່ວັນບໍ່ຕ້ອງ. ກ້ອຍປາ ຕົ້ມປາ ຕຳບັກຫຸ່ງ. ເຂົາຂາດແຕ່ປາແດກ ເວົ້າວ່າຂາດແຕ່ປາແດກ. ສະແດງວ່າເຂົາເຈົ້າມີຄວາມພ້ອມສູງຂະໜາດນີ້. ໂອ້ຍ ຄົບກໍຄົບຕິ. ຫຼັງກິນເຂົ້າແລ້ວ ໄດ້ແຕ້ມໜຶ່ງ ໄດ້ແຕ້ມໜຶ່ງອີກ ແຕ່ມັນລົມແຮງຫຼາຍ ແລ້ວກໍຢຸດກ່ອນ. ນ້ຳຟອງແຮງຫຼາຍ ພັກຜ່ອນກ່ອນ. ນັ້ນ ພໍ່ຄົວຈັດການແຫຼະ ປີ້ງປາສູດທາປາແດກ.